ໂອ້ ນີ້ປາໃຫຍ່ສຸດທຸກຄົນເອີຍ. ມີແຕ່ຊິຫໍ່ໃສ່ໃບຕອງອັນນີ້. ຂອງໂປດຂອງອາເຕື້ອຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພາເຕື້ອຍຂຶ້ນມາໄຮ່ ໄຮ່ໃກ້ບ້ານນີ້ແຫຼະ ຂຶ້ນມາລ້ຽງໄກ່. ເຮົາລ້ຽງໄກ່ຕອນເຊົ້າວັນນີ້ກໍແມ່ນສາລີສາມຜັກ ເຮົາໃຫ້ມັນກິນ. ມາເບິ່ງເຂົາຫາຢູ່ນີ້ ຫຼືວ່າຊິຫາເກັບພືດຜັກຢູ່ນີ້ ແລ້ວກະເຖິງເຮົາຊິໄປຢາມກັບທີ່ເຮົາໃສ່ໄວ້ມື້ວານນີ້ ໃສ່ຕາມແຄມໄຮ່ນີ້ແຫຼະ. ຕັດອອກໃບອ້ອຍ ບ່ອນທາງທີ່ເຮົາຍ່າງໄປຍ່າງມາ. ເລົ້າເປັດກະຮົກແລ້ວ ບໍ່ມີເປັດແລ້ວທຸກຄົນເອີຍ. ອັນນີ້ແຫຼະຊ່ວງເຮົາເຮັດ ມີສຽງນົກທີ່ມັນຮ້ອງຂຶ້ນມາ ກະແບບນີ້ແຫຼະ ບໍ່ໄດ້ຮັບຜົນທຸກຄົນເອີຍ. ຄັນຊິບໍ່ເຊື່ອກະບໍ່ໄດ້ໃດ໋ ຄັນນົກໂຕນັ້ນມັນໄດ້ຮ້ອງ ຕ້ອງບໍ່ໄດ້ຮັບຜົນອີ່ຫຼີ. ມາເບິ່ງຂ້າງໃນ ແຕ່ວ່າຫຍ້າມັນຮົກແບບນີ້ນີ້ ຮູ້ສຶກເປັນຕາຢ້ານ. ນີ້ ຫຍ້າຮົກແຮງ ຢ້ານວ່າມີສັດທີ່ອັນຕະລາຍ. ເປັດສອງໂຕ ເຮົາເອົາມາລ້ຽງຢູ່ນີ້ ແຕ່ວ່າມັນຫາຍໄປໝົດສອງແລ້ວ. ເສຍເວລາ ເສຍແຮງງານທີ່ເຮົາມາເຮັດ. ຄອກໝູກໍຄືກັນ ຄອກໝູຄືກັນ. ຊ່ວງເຮົາມາເຮັດກະຍິນສຽງນົກໂຕນັ້ນແຫຼະມັນຮ້ອງ ຈັກເຂົາເອີ້ນວ່ານົກອີ່ຫຍັງ ຊື່ມັນ ນົກກາງແກ່ບໍ ພາສາເຮົາເອີ້ນວ່ານົກກາງແກ່ ເປັນພາສາຊົນເຜົ່າເຮົາ. ໂອ້ ເສຍແຮງອີ່ຫຼີ ເຮົາເຮັດຮົກແຮງ ແລະເບິ່ງນັ້ນຫຍ້າຂຶ້ນ. ໄມ້ເຫ້ຍອັນນີ້ເຮົາກໍລົງທຶນໄປຕັດແຕ່ໄກພຸ້ນໃດ໋ ໄມ້ເຫ້ຍ ໄມ້ພຸງນີ້ແຫຼະ ໄມ້ພຸງ ທີ່ເຮົາເຮັດຄອກອັນນີ້ ຄອກດີໆງາມໆ ແຕ່ວ່າບໍ່ມີໝູ່. ດຽວນີ້ນີ້ ຖ້າວ່າເຮົາໄດ້ຍິນສຽງນົກໂຕນັ້ນມັນຮ້ອງຂຶ້ນມາ ເຮົາໝົດກຳລັງໃຈແນວຊິເຮັດແລ້ວ ແບບວ່າເຮົາເຄີຍເຊື່ອຖືແລ້ວແນວນັ້ນ ຄືທຸກຄົນເບິ່ງຫັ້ນແຫຼະນີ້ ບໍ່ໄດ້ຮັບຜົນ ຊ່ວງເຮັດມັນກໍຮ້ອງຕະຫຼອດ. ອັນນີ້ແມ່ນຄວາມເຊື່ອຂອງບຸກຄົນ ຫຼືວ່າບາງທ້ອງຖິ່ນ ບາງຊົນເຜົ່າເທົ່ານັ້ນ ບໍ່ແມ່ນເບິດທຸກຄົນດອກ ຄວາມເຊື່ອແບບນີ້. ບາງຄົນກໍເຂົາບໍ່ເຊື່ອຖືດອກເລື່ອງນົກທີ່ມັນຮ້ອງຫັ້ນ ແຕ່ວ່າເຮົາເຄີຍເຊື່ອຖື ມັນກໍບໍ່ໄດ້ອີກ ຖ້າວ່າເຮົາໄດ້ຍິນມັນຮ້ອງ ເພາະວ່າເຮົາຈະເຮັດຫຍັງກໍແລ້ວແຕ່ ມັນບໍ່ໄດ້ຮັບຜົນ. ບັນຍາກາດທ້ອງຟ້ານີ້ບໍ່ເຄີຍເຫັນເລີຍຊ່ວງນີ້ ມີແຕ່ໝອກເມກປົກຄຸມ. ກະພາເອື້ອຍເພິ່ນປະຢູ່ນີ້ ຊິແມ່ນເພິ່ນລົງຖາງຫຍ້າສວນມັນແຕ່ລຸ່ມ. ມັນເບື້ອງນີ້ນີ້ງາມເດ້ ຕົ້ນສູງ ດິນງາມເບື້ອງນີ້ ບໍ່ຄືເບື້ອງລຸ່ມຫັ້ນ ດິນບໍ່ງາມ ເຮັດໃຫ້ຕົ້ນມັນກະຕົ້ນຕ່ຳໆ. ຄວາມຈິງນີ້ເຮົາປູກພ້ອມກັນແລ້ວ. ມັນອັນນີ້ແມ່ນມັນທີ່ເຮົາປູກເພື່ອກິນເນາະ ບໍ່ແມ່ນມັນໄທ ມັນບ້ານເຮົາ. ບໍ່ວ່າໜູກິນ ຕົ້ນມັນຍັງບໍ່ທັນໃຫຍ່ ບໍ່ທັນແກ່ ມັນກະມາຂວດມາກິນແລ້ວ. ນີ້ ປາຕິໂທ ທຸກຄົນເອີຍ ພິລຶກອີ່ຫຼີກັບໜູນີ້. ນີ້ ມັນອ່ອນໆ ມັນມາຂວດມາກິນ ແຕ່ວ່າເຮົາໃສ່ກັບບໍ່ຖືກເດ້. ໜູເຂດນີ້ມັນສະຫຼາດ. ໂອ້ ຈະເກືອບທຸກຕົ້ນເລີຍ ມັນຂວດມັນກິນ. ອັນນີ້ໃໝ່ໆ ນີ້ໆ ສົງໄສມື້ຄືນນີ້ ໂຕນີ້ນີ້ ມັນຂວດກິນ. ທາງທີ່ມັນເຂົ້າມາຈາກປ່ານີ້ ຫຼາຍບ່ອນເລີຍເຂົ້າມາ. ກັບເຮົາກໍໃສ່ແລ້ວແຫຼະ ແຕ່ວ່າມັນບໍ່ຖືກຍອມຄືກັນ. ໜູນີ້ ຈັກຊິເຮັດຈັ່ງໃດດີ. ຫຍ້າສວນມັນກະບໍ່ໄດ້ຮົກປານໃດ ແຕ່ວ່າໜູມັນເຂົ້າມາກິນ ຄັນວ່າມັນຮົກກະໄຄແນ່ໄດ໋ ຍ້ອນມັນຮົກອີກ. ຊິເບັດເອົາປາໃນໜອງ ບໍ່ຮູ້ວ່າຊິໄດ້ຫຼືບໍ່. ມື້ວານນີ້ພໍ່ມາຊິດກໍບໍ່ໄດ້ພໍໂຕ ຫຼືວ່າມັນບໍ່ມີປາລະບໍ່? ໃຫຍ່ສຸດແລ້ວ ປາໃນໜອງສ່ຳນີ້. ກົບມັນກະໂດດລົງນ້ຳເມື່ອກີ້. ປາໂຕນ້ອຍ ປາໂຕນ້ອຍນີ້ຫຼາຍ ມັນເຊືອກກິນເບັດ. ໄດ້ອີກໂຕທີສອງມື້ນີ້. ໂອ້ຍ ສ່ຳນີ້ກໍເອົາ. ໂຕທີສາມແລ້ວ. ໂອ້ໂຫ ອັນນີ້ປາໃຫຍ່ສຸດທຸກຄົນເອີຍ. ຜ່ານມາບໍ່ເຄີຍໄດ້ເດ້ ປາໃນໜອງໃຫຍ່ສຸດ. ອັນນີ້ໃຫຍ່ສຸດເລີຍ. ນີ້ ສົງໄສໂຕແມ່ໂຕນີ້ໃຫຍ່ສຸດ. ເຮົາຊິດຄັ້ງກ່ອນບໍ່ເຄີຍໄດ້ຈັກເທື່ອເລີຍ ແຕ່ໂຕນີ້ແຫຼະໃຫຍ່. ປານີ້ເຮົາໄດ້ຫົກໂຕ ພໍແລ້ວສ່ຳນີ້. ຄັນເຮົາຊິດເຮົາກໍໄດ້ອີກ ແຕ່ວ່າສ່ຳເຮົາມີອາຫານແລ້ວ ພໍ ຄິດວ່າເຮົາໄດ້ໜູຫວ່າງກີ້ນີ້ ເຮົາບໍ່ຊິດເອົາ ແຕ່ວ່າໜູເຮົາບໍ່ໄດ້ ເຮົາກໍເລີຍມາຊິດປາໃນໜອງເອົາ. ໄສ້ເດືອນເຮົາໃຊ້ຍັງບໍ່ເບິດ ໂຍນຖິ້ມໃຫ້ປາກິນອີກ. ໝາກກ້ວຍນີ້ຊິເລີ່ມໃຫຍ່ແລ້ວ ໝາກຂອງມັນ. ປົກກະຕິໝາກກ້ວຍນີ້ ເບື້ອງສົ້ນອັນນີ້ໝາກມັນນ້ອຍໆ ເບື້ອງນີ້ນີ້ໃຫຍ່ໝາກມັນ. ງຽບແລ້ວເອື້ອຍ ເພິ່ນເຮັດຫຍັງ ຄືບໍ່ຍິນສຽງເພິ່ນຖາງຫຍ້າແລ້ວ. ເອື້ອຍເພິ່ນເກັບເອົາຍອດມັນ ບໍ່ມີຜັກແນວອື່ນ ເກັບຍອດມັນມາກິນ. ຕົ້ນຂີງ. ນີ້ ຕົ້ນນີ້ກໍກຳລັງມີໝາກ ປີກໍຍັງ. ອ້ອຍນີ້ຂຶ້ນທຸກປີ ຮອດຊ່ວງເດືອນ 10 ເດືອນ 11 ເຮົາກໍຕັດມາປັ້ນມາກິນ. ຮອດຊ່ວງເດືອນ 5 ເດືອນ 6 ມັນກໍເກີດໃໝ່ ມັນໃຫຍ່ມັນສູງອີກ. ປູກແຕ່ປີດຽວ ໄດ້ກິນຫຼາຍປີໄດ໋ ອ້ອຍ. ມະລະອັນນີ້ມັນບໍ່ງາມ ຫຼືວ່າຍ້ອນຝົນຕົກຕະຫຼອດບໍ່ ມັນຈຶ່ງເຫຼືອງແບບນີ້. ມັນບໍ່ມີໝາກແລ້ວ ບໍ່ຄືແຕ່ກ່ອນມີໝາກ. ປານີ້ເຮົາຍັດໃສ່ຖົງ. ເບື້ອງເທິງນີ້ເຮົາຊິປະອັນຍອດມັນອີກ ເພາະວ່າໃສ່ກະພານີ້ແມ່ນເຮົາຊິໃສ່ມັນ ຫຼືວ່າຂຸດມັນອີກມາໃສ່. ແບບນີ້ເຮົາຮອງໄວ້. ຜັກບົວນີ້ ຊ່ວງໜ້າຝົນມັນກະບໍ່ງາມທຸກຄົນເອີຍ ເຮົາຫຼົກເຖິງຮາກຂອງມັນເລີຍ. ຝົນຕົກຕະຫຼອດ ຜົນລະປູກກະບໍ່ງາມ. ເຂົາເຮັດຢູ່ໃນເມືອງຫັ້ນ ເຂົາມີສິ່ງທີ່ເຂົາປົກ ມັນຈຶ່ງງາມ ປະເພດຜັກ. ຂອງເຮົານີ້ບໍ່ມີ ຍາກແລ້ວ ມັນຊິງາມ. ປ້າ ຫົວມັນນີ້ໃຫຍ່ຄັກ. ອັນນີ້ແມ່ນມັນໄຖ ເຮົາປູກເພື່ອຂາຍຕອນນັ້ນ ແຕ່ວ່າເຮົາຫຼົກບໍ່ເບິດ. ໜໍ່ປີໜ້າເອົາຂາຍແລ້ວປີໜ້າ 2 ປີປາຍແລ້ວ ມັນອັນນີ້. ລ້ຽງໝູ ມັນໄຖນີ້ ແມ່ນເຮົາຊິກິນ. ເຫຼັກງັດຢູ່ລຸ່ມ ບໍ່ໄດ້ເອົາມາ ແຕ່ວ່າຊ່ວງໜ້າຝົນຫັ້ນໄຄແນ່ກວ່າໜ້າແລ້ງ ໜ້າແລ້ງນີ້ເຮົາຫຼົກບໍ່ໄດ້. ຂະໜາດວ່າໜ້າຝົນກໍຍັງແຂງ ໜ້າແລ້ງສ່ຳໃດອີກ. ຫົວມັນ ມັນຫັກອັນນີ້. ສອງຕົ້ນພໍບໍ່? ສ່ຳເຮົາລ້ຽງ ພໍ. ແຕ່ກ່ອນນີ້ມັນກໍອຶດ ດຽວນີ້ຄະນະມັນເຮົາບໍ່ຄ່ອຍອຶດປານໃດ ແຕ່ເຂົ້າຫັ້ນເຮົາອຶດ. ຮຽບຮ້ອຍ. ຫົວມັນນີ້ເຮົາມາທຳຄວາມສະອາດອີກ ເພາະວ່າຊ່ວງໜ້າຝົນນີ້ມັນຕິດຂີ້ດິນຫຼາຍ ເປິເປື້ອນຫຼາຍ ລ້າງອອກຂີ້ດິນ. ຄັນຊ່ວງຝົນບໍ່ຕົກ ເຮົາກໍບໍ່ໄດ້ລ້າງດອກ. ມີແຕ່ເຮົາຂູດດິນອອກແລ້ວກໍແລ້ວ. ມັນຫົວນ້ອຍນີ້ ອາເອື້ອຍເພິ່ນຊອຍໆ ແລ້ວກໍຊິໂຍນລົງໃນໜອງໃຫ້ປາກິນ. ຊ່ວງນີ້ບໍ່ໄດ້ຕຳເຂົ້າ ບໍ່ມີແກບມາລ້ຽງປາ. ໂຍນຢູ່ລະຫວ່າງກາງຫັ້ນກໍໄດ້ ຫຼືວ່າບ່ອນນ້ຳເລິກຫັ້ນ. ມັນຫົວໃຫຍ່ ຫົວໃຫຍ່ອັນນີ້ນີ້ ເຮົາກິນໄດ້ຄາບໜຶ່ງເລີຍເດ້ ເຮົາປົນກັບເຂົ້າໜຽວ. ຜັກຫອມທີ່ເຮົາເກັບ ຫອມບົວ ຫົວສີໄຄ ຫອມຈີນ ແລ້ວຜັກອີ່ຕູ ມະເຂືອໜ່ວຍໜຶ່ງ ແຕ່ຊິຫໍ່ໃສ່ໃບຕອງອັນນີ້. ຕອນນີ້ພວກເຮົາຍ່າງກັບກໍຮອດເຮືອນແລ້ວ ມີແຕ່ໃຫ້ອາເອື້ອຍເຊາະເກັດປາອອກກ່ອນ. ຢູ່ໃນເຮືອນຄົວຄ່ອນຂ້າງມືດ ເພາະວ່າບັນຍາກາດຂ້າງນອກກໍຄ່ອນຂ້າງມືດຄຶ້ມ. ຕົ້ມນ້ຳ ແລ້ວກໍຊິຕົ້ມຍອດມັນກ່ອນ. ຂູດເກັດກັບບ່ວງນີ້ງ່າຍ. ອາຫານຕົວບຳລຸງ. ຍອດມັນກະມີວິຕາມິນຄືກັນ. ວິຕາມິນບໍ່ພໍ. ໂລນຕຶກເສັດ. ຕົວເບື້ອງລຸ່ມໃຫ້ມັນຢູ່ເບື້ອງເທິງ. ຊອຍຫອມບົວໃສ່. ຫອມບົວ ຫອມຈີນ. ຄັນວ່າມີອັນນັ້ນ ຜັກຂະແຍງ ເຮົາໃສ່ກັບຜັກຂະແຍງກໍແຊບໄດ໋ ເຮົາເອາະແບບນີ້. ແຈ່ວທີ່ເຮົາຕຳອັນນີ້ກໍມີຂີງ ມີຫົວສີໄຄ ຜັກທຽມ ໝາກເຜັດ ຕຳປົນກັນ. ເກືອແປ້ງນົວກໍໃສ່ໄປແລ້ວແຫຼະ. ຂົ້ວໝາກງາກ່ອນ. ຊຸບຍອດມັນນີ້ຕ້ອງມີໝາກງາ, ຄັນຂາດໝາກງາຖືວ່າຈົບ ບໍ່ແຊບ. ພໍແລ້ວ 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 ມັນໄໝ້ເດ້ ມັນໄໝ້ເດ້. ໄຟແຮງໂພດ. ເອາະປາເອື້ອຍເພິ່ນໃສ່ເທິງອັນນັ້ນ ຍ້ອນມະອຶ. ຂອງໂປດຂອງອາເອື້ອຍ ເພິ່ນເລີ່ມປຸງແລ້ວໄດ໋. ແຈ່ວໝາກງາໃສ່ອັນຜັກຫອມ. ຊີມເອົາຄຳໃຫຍ່ໆນະ. ແນວໃດລົດຊາດ? ເຮັດຕາເຊື່ອງໄໝ? ພໍດີ ເກືອ ແປ້ງນົວ. ປາດໝາກສົ້ມໂອ ຊິເຮັດສົ້ມ ເພາະວ່າໝາກນາວບໍ່ມີແລ້ວ ໃສ່ສົ້ມໂອນີ້ແຫຼະ ຕຳສົ້ມອັນເຮົາ. ໃສ່ໝາກເຜັດກັບຜັກທຽມ ເກືອອີກໜ້ອຍໜຶ່ງ ແປ້ງນົວ. ກະປິ ຕຳກັບສົ້ມໂອ ແທນໝາກນາວ. ໃສ່ນ້ຳປາອີກ. ປາແດກກໍມີຄືກັນ ປາແດກສຳເລັດຮູບ ແຕ່ວ່າເຮົາໃສ່ກະປິໄປແລ້ວແຫຼະ ຢ້ານວ່າມັນເຄັມອີກ ແລ້ວຊິເອົາໝາກຫຸ່ງລົງອີກ. ໃຜເຄີຍເຮັດສູດແບບນີ້ ວ່າມັນຊິແຊບຫຼືບໍ່? ໜັງສາມເສັ້ນ ເຮົາຊິກິນກັບສົ້ມຕຳ. ອັນນີ້ເອາະປາ ສ່ວນໃຫ້ບ່າວຍຸ້ມແມ່ນເຮົາແບ່ງໄວ້ແລ້ວ ເພາະວ່າເພິ່ນອອກໄປຢາມກັບ. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນ ແຕ່ຊິລົງມືກິນເຂົ້າເລີຍ. ເອົາ ພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນເລີຍ. ມາ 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 ມາແຊບນຳກັນ ມາພີ່ນ້ອງ ມາກິນເຂົ້າທ່ຽງ. ສົ້ມແຫ້ງເລີຍ. ສົ້ມແຫ້ງ ຈ້າ ຈ້າໄວ້ຢູ່ບ່ອນທະເລ ແຕ່ວ່າມັນບໍ່ຫອມ ບໍ່ຄືໝາກນາວເດ້ຫອມ. ໝາກນາວນີ້ສົ້ມ ແຕ່ວ່າມັນຫອມ. ສົ້ມໂອນີ້ບໍ່ຫອມ ພຽງແຕ່ວ່າມັນສົ້ມຊື່ໆ.